ນີ້ເປັນນັກສຶກສາການແພດປີ 1 ນີ້ຈະມາສາທິດກ່ຽວກັບການສັກ ການສີດບໍລິເວນກະເພາະ. ກ່ອນທີ່ເຮົາຈະເຂົ້າໄປຫາຄົນເຈັບ ເຮົາຈະມາສຶກສາກ່ຽວກັບປະຫວັດຂໍ້ມູນຄົນເຈັບ. ຄົນເຈັບມີຊື່ວ່າ ພໍ່ຄຳ ອາຍຸ 50 ປີ ປັດຈຸບັນຢູ່ບ້ານໄຜ່ລ້ອມ ເມືອງທອງ ແຂວງຈຳປາສັກ. ສາເຫດທີ່ຄົນເຈັບເຂົ້າມາແມ່ນມີອາການປວດຂາ ເຊິ່ງຕາມແຜນການປິ່ນປົວຂອງທ່ານໝໍ ເຮົາຈະໄດ້ສັກຢາແກ້ປວດເພື່ອຫຼຸດອາການປວດຂອງລາວ. ກ່ອນທີ່ເຮົາຈະເຂົ້າໄປຫາຄົນເຈັບ ເຮົາຈະມາລ້າງມືດ້ວຍນ້ຳສະບູຫ້າຂັ້ນຕອນ. ສະບາຍດີພໍ່ ລູກມີຊື່ວ່າ ໂສພາເດີ ເປັນນັກສຶກສາການແພດປີ 1 ທີ່ລົງມາຝຶກງານຢູ່ທີ່ຂະແໜງນີ້. ຂໍອະນຸຍາດເດີ ພໍ່ມີຊື່ວ່າຈັ່ງໃດເດ? ໂດຍ ພໍ່ອາຍຸເທົ່າໃດເດ? ມາແຕ່ບ້ານຫຍັງ ແຂວງໃດເດ? ໂດຍ ຈຸດປະສົງທີ່ລູກມາມື້ນີ້ແມ່ນລູກຈະໄດ້ມາສັກຢາບໍລິເວນກະເພາະໃຫ້ພໍ່ເດີ. ການສັກຢາຂອງເຮົາແມ່ນເພື່ອຊ່ວຍຫຼຸດອາການແກ້ປວດ. ໂດຍ ຂໍອະນຸຍາດເດີພໍ່ ພໍ່ມີຢາມານຳບໍ່? ມີເນາະ. ໂດຍ ລູກຈະໄດ້ຂໍເບິ່ງເພື່ອນຳຢາເອົາໄປໃຊ້ມາສັກເດີ. ໂດຍ ເຮົາຈະເບິ່ງຢາເນາະ ເຮົາຈະເບິ່ງຊື່ຢາແມ່ນຕົງກັບເອກະສານທີ່ທ່ານໝໍວາງໄວ້ ແລ້ວກະວັນເດືອນປີເບິດອາຍຸ ແມ່ນສາມາດນຳໃຊ້ໄດ້. ເຮົາຈະ ເຊິ່ງອຸປະກອນຂອງເຮົາກໍຈະມີຊ້ຳຂົ້ວ ມີສະແລງ ແລ້ວກະສຳລີປຽກ ສຳລີແຫ້ງ ເຮົາກຽມໄວ້ແລ້ວ. ເຮົາກໍຈະມາແກະ ຂີ້ເຫຍື້ອແມ່ນເຮົາຈະຖິ້ມແຍກໄວ້ໃນຂີ້ເຫຍື້ອປະເພດທົ່ວໄປ. ຝາແອມຢາແມ່ນເຮົາຈະຖິ້ມແຍກໃນຕຸກທີ່ເຮົາຕຽມໄວ້ ແມ່ນປະເພດຂອງແຫຼມຄົມ. ຂໍອະນຸຍາດເດີພໍ່ ເຮົາຈະໄດ້ເປີດຜ້າຫົ່ມອອກມາບໍລິເວນທີ່ເຮົາຈະສັກ ເຊິ່ງການສັກຂອງເຮົາຈະແບ່ງກົ້ນອອກເປັນສີ່ສ່ວນ ກໍຄືແຕ່ກະດູກຫາງຊ້າງຫາກະດູກເຊກຳ ແຕ່ກະດູກເຊກຳລົງມາຫາກະດູກຄອກຊີ ແລ້ວກະແຕ່ກະດູກຄອກຊີລົງມາຮອດຮອຍທັບກົ້ນ ບັດດ້ານນອກກະແຕ່ກະດູກຫາງຊ້າງລົງມາຈົນຮອດເບິ່ງກົກຂາ. ເຊິ່ງບໍລິເວນທີ່ເຮົາຈະສັກຢາແມ່ນເຮົາຈະສັກບໍລິເວນໜຶ່ງສ່ວນສີ່ເບື້ອງເທິງດ້ານນອກ ກະແຕ່ກະດູກຫາງຊ້າງ ແມ່ນເຮົາຈະໄດ້ສັກບໍລິເວນ ເຊິ່ງການສັກຂອງເຮົາແມ່ນເຮົາຈະສັກດ້ວຍເຕັກນິກສອງໄວໜຶ່ງຊ້າ ແລ້ວເຮົາຈະສັກເປັນມຸມ 90 ອົງສາ. ໂດຍ ເຊິ່ງພໍຫັດຖະການຂອງເຮົາແມ່ນແລ້ວລະເດີ. ຕໍ່ໄປມີແຕ່ລູກຈະແນະນຳໃຫ້ພໍ່ພັກຜ່ອນເດີ ພັກຜ່ອນໄດ້ຕາມສະບາຍ. ແລ້ວເຮົາກໍຈະຈັດທ່າໃຫ້ຄົນເຈັບນອນໃນທ່າທີ່ສະບາຍ. ເຮົາຈະເກັບມ້ຽນອຸປະກອນ ເຂັມແມ່ນເຮົາຈະແຍກເຂັມແຫຼມຄົມຕິດເຊື້ອ ກະສຳລີ ກະທີ່ແນ ເຄື່ອງຕິດເຊື້ອ ຊ້ຳເພື່ອເຮົາຈະໃສ່ນ້ຳຢາຂ້າເຊື້ອ. ລ້າງມືດ້ວຍນ້ຳສະບູ ເຕັກນິກຫ້າຂັ້ນຕອນ. ແລ້ວເຮົາຈະມາຈົດບັນທຶກ ໃນວັນທີ 3 ເດືອນ 7 ປີ 2026 ໄດ້ຮຽນຫັດຖະການສັກຢາບໍລິເວນກ້າມຊີ້ນກະໂພກໃຫ້ພໍ່ຄຳ ແລະ ໄດ້ສັງເກດອາການແມ່ນບໍ່ມີອາການປວດມຶນ ຖືວ່າການເຮັດຫັດຖະການຂອງເຮົາແມ່ນແລ້ວ.